ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຄູ່ສູ່ຄົນ ໃນບັນຍາກາດຍາມຄ່ຳໆມື້ນີ້ພີ່ນ້ອງ. ມື້ນີ້ກະມືດຕຶບໄປໝົດແລ້ວມື້ນີ້ຫາ ຫວ່າງແລງນີ້ກະຝົນຕົກລົງມາພີ່ນ້ອງ. ມື້ນີ້ຄິດວ່າແມງຂະໜູນນ້ອຍຊິອອກພີ່ນ້ອງ ຊິໄດ້ ເພາະວ່າໃບມະຂາມກຳລັງປົ່ງ ຕອນນີ້ຢູ່ທົ່ງໄຮ່ທົ່ງນາ. ມື້ນີ້ກະຈະຊິໄປກ້ານແມງຂະໜູນນ້ອຍພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ຫາກິນໃນຍາມກາງຄ່ຳກາງຄືນຢູ່ທົ່ງໄຮ່ທົ່ງນາ. ມື້ນີ້ຊິໄປເອົາແມງຂະໜູນນ້ອຍພີ່ນ້ອງ ມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ພີ່ນ້ອງ ມາເບິ່ງນຳກັນເລີຍ ໃນບັນຍາກາດຄ່ຳຄືນມື້ນີ້ແບບນີ້ແຫຼະ ຢູ່ບ້ານໄຮ່ບ້ານນາເຮົາ ຫາຢູ່ຫາກິນພີ່ນ້ອງ ອາຫານກິນຂອງແຊບບ້ານເຮົາ ແມງຂະໜູນນ້ອຍພີ່ນ້ອງ. ມື້ນີ້ກະໄດ້ກະໄດ້ກຽມໝໍ້ໄຟພີ່ນ້ອງ ຕອນນີ້ໝໍ້ໄຟ ໝໍ້ໄຟກະກຽມມາຕອນນີ້. ທາງນີ້ກະຈະເປັນຄຸໃສ່ນ້ຳ ເພາະວ່າເຮົາຊິມາເກັບໃສ່ໂຕນີ້ພີ່ນ້ອງ. ມື້ນີ້ຈະພາທຸກຄົນມາເກັບແມງຂະໜູນນຳກັນ ມາ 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 ມາພີ່ນ້ອງ ໄປນຳກັນໄປເກັບແມງຂະໜູນ. ຕອນນີ້ຊາວບ້ານກຳລັງອອກໄປ ຈັກໜ້ອຍຊິບໍ່ທັນເຂົາພີ່ນ້ອງ. ຕອນນີ້ວ່າຊິໄດ້ຫຼືບໍ່ໄດ້ ມາລຸ້ນນຳກັນ ມາ ມາ ມາ. ໂອ້ຍ ມາເບິ່ງເດີພີ່ນ້ອງ ມື້ນີ້ຫັ້ນ ຫຼັງຈາກຝົນຕົກ ມື້ນີ້ກະມາກ້ານແມງຂະໜູນໃນບັນຍາກາດຍາມຄ່ຳ. ມື້ນີ້ກະຫາກິນກາງຄ່ຳກາງຄືນພີ່ນ້ອງ ຢູ່ບ້ານໄຮ່ບ້ານນາເຮົາກະ ໂອ້ ຄັກຫຼາຍພີ່ນ້ອງ. ມາກ້ານແມງຂະໜູນ ເບິ່ງດູນີ້ ແມງຂະໜູນນ້ອຍພີ່ນ້ອງ. ໂອ້ ພໍໄດ້ກິນເຊົ້າ ພໍໄດ້ກິນເຊົ້າ. ມື້ນີ້ກະຫາກິນແບບບ້ານໄຮ່ບ້ານນາເຮົາ ແບບທຳມະຊາດ ໃນຍາມກາງຄືນພີ່ນ້ອງ. ກົກມະຂາມ ກົກມະຂາມ ມັນຢູ່ໃນກົກມະຂາມ ແມງຂະໜູນນ້ອຍ. ໂອ້ ມາເບິ່ງດູນີ້ ກຳລັງຕອນນີ້ຫາ ພາດລົງ ພາດລົງ ກຳລັງເກັບ ກຳລັງເກັບ ກຳລັງເກັບ. ເພິ່ນວ່າເຈ້ໃຫຍ່ເພິ່ນນີ້ ເຍືອງ ເຍືອງ ເຍືອງດູຊິຂອງນີ້ ເຫັນແລ້ວຂອງນີ້ ຂອງນີ້ ມີຢູ່ບໍ່ ມີຂາຍຢູ່ບໍ່ຂອງນີ້ພີ່ນ້ອງ? ປ້າ ຄັກອີ່ຫຼີຂອງນີ້. ບໍ່ອຶດເດີຂອງ. ໂອ້ ຂອງເຈ້ໃຫຍ່ເພິ່ນນີ້ ລາຄາ 10,000 ກີບ ລາຄາ 10,000 ກີບເພິ່ນວ່າ. ຜູ້ເກັບໃສ່ກະປຸກກໍມີ. ຫາກິນຢູ່ບ້ານໄຮ່ບ້ານນາເຮົາພີ່ນ້ອງເອີຍ ກາງຄ່ຳກາງຄືນ ແມງຂະໜູນນ້ອຍ ວ່າມັນຢູ່ແບບໃດແມງຂະໜູນນ້ອຍ. ທຸກຄົນໄປຫາກິນແບບນີ້ແຫຼະ ກາງຄືນມັນອອກ ແມງຂະໜູນນ້ອຍຫັ້ນ ຫາກາງເວັນແລ້ວບໍ່ໄດ້ ມັນຢູ່ໃນໃບມະຂາມອ່ອນ ຢູ່ທົ່ງນາພີ່ນ້ອງ ມືດຕຶບເລີຍບໍ່ເຫັນ. ໂອ້ ໄມ້ຍາວ ພາດເຖິງໃຄແນ່. ອອກທົ່ງພຸ້ນເດີ ອອກທົ່ງພຸ້ນເດີ ຍັງມີຢູ່ທົ່ງພຸ້ນ. ໃນໃຊ້ຜັກຕີກົກໂຕໃດ? ເອົາເດີນີ້. ເອີ ພາດໄປສູງເດີ. ພາດໄປສູງເລີຍ. ບໍ່ຕ້ອງ. ເອີ ບັນຍາກາດກາງຄ່ຳກາງຄືນພີ່ນ້ອງເອີຍ ຫາຢູ່ຫາກິນແບບນີ້ແຫຼະ ຄ່ອຍຄ່ຳລົງແລງ ຕາເວັນຕົກດິນ. ຫຼັງຈາກຄ່ຳມາກະໄປຫາກ້ານກົບກ້ານຂຽດພີ່ນ້ອງ ຢູ່ທົ່ງໄຮ່ທົ່ງນາ. ແຕ່ມື້ນີ້ຫັ້ນ ມາເກັບອາຫານແຊບບ້ານເຮົາ ອາຫານເດັດໆແຊບໆ ກໍຄືແມງຂະໜູນນ້ອຍພີ່ນ້ອງ ບ້ານເຮົາຫາຍາກ ຂອງແຊບ. ອອກບໍ່ຫຼາຍພີ່ນ້ອງ ແຕ່ເກົ່າ ໂອ້ຍ ໄປຫາເກັບມັນໄດ້ຫຼາຍ ມື້ນີ້ຫັ້ນບໍ່ຫຼາຍ. ຈັ່ງວ່ານີ້ແຫຼະ ປີແຕ່ເກົ່າເຫັນແຕ່ແມງຫົວງອກນະ. ອັນນີ້ ແມງຂະໜູນຂີ້ໄກ່ ໄດ້ຜູ້ລະຖ້ວຍນ້ອຍກໍຍັງດີແຫຼະ ຜູ້ລະຖ້ວຍນ້ອຍກໍດີ. ຫາໃສໄດ້. ຜູ້ສາວເດີນີ້ເດີ ຜູ້ສາວເດີ ໄປຫາເກັບນີ້ເດີ ນີ້ເດີ ຜູ້ສາວກຸງເທບຫັ້ນ ໂສດໄດ໋ ໂສດໄດ໋ ບຸນວ່າ ມາເກັບຊ່ອຍເດີ. ຜູ້ສາວມາແຕ່ກຸງເທບ ມາຫາກ້ານແມງຂະໜູນມື້ນີ້ຫາ. ໂອ້ຍ ແມງຂະໜູນບໍ່ຕອດແນ່ບໍ່? ເອີ ພາດເລີຍ ເສຍໄກ່ເຂົາເດີ. ໂອ້ ຢູ່ກຸງເທບໄດ້ເກັບບໍ່ຊິບໍ່ແມງຂະໜູນຫັ້ນ? ບໍ່ເຫັນແມງຂະໜູນແມ່ນບໍ່? ກຸງເທບບໍ່ມີຂາຍຊ້ຳ. ນັ້ນ. ບໍ່ມີຂາຍ. ເຂົາເອີ້ນແມງຂະນູນແມງຫຍັງເກາະ ແມງຂະນູນນີ້ຫາ? ເຮົາບໍ່ຮູ້ຊ້ຳ. ແມງຈີນູນ. ແມງຈີນູນບໍ່? ກຸງເທບເວົ້າຫັ້ນໃດ. ເຮົານີ້ໄດ້ເວົ້າ. ແມງຂະນູນນ້ອຍພີ່ນ້ອງ. ພາສາລາວເທິງເວົ້າຫຍັງຊັ້ນ? ໂອ້ຍ ພາເດີ ພາເດີ ບຸງກອດ ບຸງກອດ. ໂອ້ ຢ່າ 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 ພາແລ້ວ ຊ່ວງຈະບັນທຶກບໍ່ໄດ້ ມັນຍາວໂພດ. ນີ້ແຫຼະ ຄັນມາພໍ້ ຄັນໄປສອງຄົນກັບເປຍ ບໍ່ມີສິດນັ້ນເດເນາະ. ມາເກັບໝາກຂະນູນ ມາເກັບແມງຂະນູນເດີພີ່ນ້ອງເດີ. ໄປກົກໃໝ່ ໄປກົກໃໝ່ ບັດນີ້ກໍຊິໄດ້ຍ້າຍໄປກົກໃໝ່ແລ້ວ ເບິດແລ້ວກົກນີ້ກໍດີ ເອົາກໍດີ ເອົາແທ້ເອົາວ່າພີ່ນ້ອງ. ເບິ່ງ ເບິ່ງແດ່ ໄດ້ຫຼາຍປານໃດຫັ້ນ. ເຫັນແລ້ວພີ່ນ້ອງນີ້ ໂອ້ ແມງຂະນູນນີ້ ໄດ້ເຄິ່ງກວດພຸ້ນນີ້ ໃຊ່ກວດບໍ່ແມ່ນຂອງ ຜູ້ໜຶ່ງຕໍ່ຜູ້ໜຶ່ງໄດ໋ນີ້ໄດ໋. ໂຮມກັນ ມາໂຮມກັນຕອນເຊົ້າພຸ້ນແຫຼະ ເບິ່ງຕອນເຊົ້າພຸ້ນແຫຼະພີ່ນ້ອງ. ມາເບິ່ງ ມາເບິ່ງ ເຈ້ນີ້ກໍບໍ່ໄດ້ທຳມະດາ ແຂນແອວນີ້ບໍ່ແມ່ນເຄິ່ງແລ້ວບໍ່ນີ້ຫາ ໃນແອວເພິ່ນນີ້. ໂອ້ ມາເບິ່ງຄຸທາງນີ້ ເບິ່ງ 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 ເບິ່ງແດ່ ຄຸນີ້ຫາ ໄດ້ຫຼາຍປານໃດນີ້ຫາ. ແຮງຫຼາຍຫາ ເປີດເບິ່ງ ເຫັນແລ້ວພີ່ນ້ອງ. ໂອ້ ແມງຂະນູນນ້ອຍ ແມງຂະນູນນ້ອຍ ປາໂຕ ພີ່ນ້ອງເອີຍ ຫາໃສໄດ້ ຂອງແຊບ ບ້ານເຮົາແຊບອີ່ຫຼີພີ່ນ້ອງ ແມງຂະນູນນ້ອຍນີ້ ມັນຫາຍາກບ້ານເຮົາຫາ. ໂອ້ໂຫ ພໍໄດ້ຄົວຕອນເຊົ້າ ໄດ້ຜູ້ລະຊ່ຳນີ້ແຫຼະພີ່ນ້ອງ. ໂອ້ ຕອນແລງມື້ນີ້ກໍຝົນຕົກ. ພວກແຟນມາຢູ່ຊ່ວຍເດີ ເຂົາວ່າ ແຟນໄປບໍ່ເຫັນ ເຂົາວ່າຢູ່ແກ້ງກອກ. ບໍ່ເຫັນ ບໍ່ເຫັນແລ້ວກໍໄປກົກໃໝ່. ຫຼັງຈາກມາແຕ່ການແມງຂະນູນ ພີ່ນ້ອງ ຕອນນີ້ກໍໄດ້ມາຮອດເຮືອນ ແລ້ວກໍຊິໄດ້ມາຄົວແມງຂະນູນ. ຕອນນີ້ກໍກຳລັງດັງໄຟ ໂອ້ ກຳລັງຄວັນກຸ້ມທົ່ວໄປເບິດເລີຍ ຕອນນີ້ຫາ ກຳລັງດັງໄຟຊິຄົວແມງຂະນູນ. ມາເບິ່ງແມງຂະນູນ ໄດ້ບໍ່ຫຼາຍພີ່ນ້ອງ ຈະມາຄົວຕອນກາງຄືນເລີຍມື້ນີ້ຫາ. ນີ້ກໍມາຄົວແມງຂະນູນ. ແພງກັນທັງລະເຮຍເນາະ. ຕອນນີ້ກໍມາຈັດເມນູຄົວແມງຂະນູນ ເອົາຍາມກາງຄືນເລີຍພີ່ນ້ອງ. ມື້ນີ້ຫາມາແຕ່ການແມງຂະນູນກໍໄດ້ບໍ່ຫຼາຍ. ອາຫານແຊບ ອາຫານແຊບ. ຊັກປາໃຫ້ມັນ ເຂັ້ມເກືອໄວ້ຈ້ະ ຈາງ. ແມງຂະນູນ ແມງຂະນູນ ແມງຂະນູນນ້ອຍພີ່ນ້ອງ. ຝົນຕົກມື້ນີ້ກໍໄດ້ໄປການ ມາແຕ່ການກໍໄດ້ຫຼາຍເຕີບພີ່ນ້ອງ. ຫຼັງຈາກຄົວແລ້ວພີ່ນ້ອງ ເຮົາກໍມາຕັກໃສ່ຖ້ວຍມ້ຽນກິນຕອນເຊົ້າ.